ະບາຍດີເດີທຸກຄົນ ສະບາຍດີ ຈາກເມືອງເດລີເນາະທຸກຄົນ ມື້ສຸດທ້າຍທີ່ເຮົາຈະຢູ່ນີ້. ດຽວຕອນນີ້ຢູ່ແອພອດເນາະທຸກຄົນ ຢູ່ເດີ່ນບິນ. ດຽວພວກເຮົາຊິມາຣີວິວເຫຼົ້າໃຫ້ທຸກຄົນເບິ່ງ ເຫຼົ້າຢູ່ນີ້. ເມື່ອກີ້ນີ້ລືມກະເປົາເນາະ ກຳລັງວ່າຊິຖ່າຍຄລິບ ເອົາແຕ່ເປ້ມາ ອັນນີ້ລືມ ເກືອບຕາຍ ໄປເນາະ. ອ່າຮະ ດີແທ້ມີບຸນນະ. ໄປ ເຮົາມາເບິ່ງເຫຼົ້າຢູ່ນີ້ເນາະທຸກຄົນ. ຮະ? ອາຫານອິນເດຍບໍ່ອະລ່ອຍ ວ່າ ເອົາມາເບິ່ງເຫຼົ້ານຳກັນທຸກຄົນ. ເບິ່ງແຖວເຂົ້າ ບໍ່ເປັນຫຍັງ ເຮົາມີເວລາຮອດທ່ຽງຄືນພຸ້ນນະ. ອັນ ບອດດິ້ງ 1 ໂມງ 12 ໂມງ 40. ມາກັບເອື້ອຍຕຸ້ຍນີ້ສຳບາຍເນາະທຸກຄົນ ເຫຼົ້າຟຣີຕະຫຼອດເດ້. ເບິ່ງເຂົາເຈົ້າຕໍ່ແຖວ ຄິວໂຄດຫຼາຍເລີຍ. ອັນໃສ່ອັນນີ້ ບໍ່ແມ່ນຫຍັງເນາະ ປວດຄໍ. ຈັກໄອ ຈັກ ໂອ້ຍ ຮ້ອນແຕ່ບໍ່ຕົກໝໍ້ເນາະທຸກຄົນເນາະ. ມານັ່ງນີ້ເນາະທຸກຄົນ. ໂອ້ຍ ມາກັບເອື້ອຍຕຸ້ຍນີ້ສຳບາຍເລີຍເດ້. ວັນນີ້ຕໍ່ໄປຊິໄດ້ແຍກກັນເລີຍເດ້. ກໍຊິໄປໂຊໂລ ຢ່າ ໂຊໂລເນາະທຸກຄົນ. ຖ້າຕິດຕາມເນາະວ່າຊິໄປໃສ. ແອັດເວັນເຈີ ແອັດເວັນເຈີ. ວ່າຢືມກະເປົາໃຫ້ຕຸ້ຍເນາະທຸກຄົນ. ພໍດີເລີຍເນາະ ອອສເປຣ. ອັນນີ້ແຄຣີອອນຂຶ້ນໄດ້ເນາະ ກະເປົາໂກ້ມັນໃຫຍ່ໂພດ. ໄປໃຫ້ຕຸ້ຍໄປເລືອກກ່ອນ. ແບກເນາະ ເປັນຫຍັງຄືໃສ່ 46 ທຳມະດາກໍເອົາເປັນແບບຄີກຫັ້ນນະ 5 ບໍ່ 46. ເປັນຊື່ລຸ້ນມັນຊື່ໆຕິ. ໜ້າຈະເປັນຊື່ລຸ້ນ. ແຄຣີອອນນີ້ ຄັນກະເປົາຄວາມຈຸ 45 ລິດ ເອົາຂຶ້ນໄດ້ເດ້ທຸກຄົນ ຈະເສີດຢູ່ໃນເນັດເອົາເນາະ. ອັນນີ້ກົບກະຫາກະຮູ້ຄືກັນ ເຂົ້າເບິ່ງຂໍ້ມູນເນາະ. 2 ຊົ່ວໂມງພໍດີທ່ຽງຄືນ. ໃຫ້ຕຸ້ຍໄປເລືອກກ່ອນ. ນັ່ງສະບາຍເນາະທຸກຄົນ ມີໄຟ ມີໝ່ອງສາກໄຟ ປັກ ມີປັກໃຫ້ເນາະ. ມີ ອັນນີ້ USB ອາດຈະມືດແດ່ເນາະທຸກຄົນ USB ແລ້ວກະຫົວສາກ. ຄືອັນເມື່ອກີ້ນີ້ ຍົນພວກເຮົາດີເລເນາະທຸກຄົນ ແລ້ວພວກເຮົາໄດ້ກິບວອເຊີໄປກິນ KFC ແລ້ວພວກເຮົາກໍນັ່ງກິນ KFC ກົບກໍວາງກະເປົາໄວ້ຈັ່ງຊີ້ເນາະ ແລ້ວບັດລຸກຂຶ້ນເອົາແຕ່ອັນດຽວ ລືມໂຕນີ້ເນາະ ທີ່ເມື່ອກີ້ເປີດຄລິບແລ້ວແລ່ນກັບໄປເອົາ ແມ່ນໂຕນີ້ທຸກຄົນ. ມີໂກໂປ ມີແອພອດ ມີພາສປອດ ມີອີ່ຫຍັງເກືອບ ດີແຕ່ວ່າເຄື່ອງຢູ່ຄົບເນາະທຸກຄົນ. ເອົາໃຫ້ຕຸ້ຍໄປເລືອກເນາະ. ລາວ ບໍ່ຮູ້ວ່າຢູ່ລາວມີບໍ່ທຸກຄົນ ແຕ່ອັນນີ້ໃຫຍ່ດີເດ້ ນັ່ງສະບາຍເດ້ ຫຼູຫຼາດີ. ອັນນີ້ລາວຢູ່ເມືອງເດລີນະທຸກຄົນ. ເມື່ອຍເນາະ ອັນນີ້ປວດຄໍແດ່ທຸກຄົນ ນອນຕົກໝອນເນາະ ແລ້ວກະເດີ ແລ້ວກະຊິລ້ຽວຊ້າຍລ້ຽວຂວາກະຍ່າງເນາະທຸກຄົນ. ຢາກຣີວິວໃຫ້ທຸກຄົນເບິ່ງວ່າເຫຼົ້າເປັນຈັ່ງໃດນະທຸກຄົນ. ບໍ່ເຄີຍເຂົ້າເຫຼົ້າຄັ້ງແລກກະຄືຕອນທີ່ໄປເມກາປີກາຍທຸກຄົນ ແລະ ເທື່ອທີສອງກະຄືມາກັບໄອ້ຕຸ້ຍນີ້. ຫຼັງຈາກນັ້ນກະໄດ້ເຂົ້າເຫຼົ້າ ເຫຼົ້າ ເຫຼົ້າ ກັບເຫຼົ້ານະ. ຖືວ່າເຮົາໂຊກດີໄປທ່ຽວກັບເອື້ອຍ ແລະ ເຮົາກະໄດ້ກິນອາຫານຟຣີເນາະ. ເຫັນຄ່າເຂົ້າປະມານເທົ່າໃດ ຈັກດອນ 20 ດອນ ຫຼື 30 ດອນ ກະແພງເນາະທຸກຄົນ. ແຕ່ວ່າກະໄດ້ກິນແບບຫຼາຍຢ່າງເດ້ ບໍ່ຮູ້ວ່າມີອີ່ຫຍັງແຊບທີ່ວ່າເປັນຕາກິນຫຼືບໍ່ເນາະທຸກຄົນ. ດຽວຖ້າໄອ້ຕຸ້ຍມາກ່ອນ. ຕັ້ງແຕ່ມາທ່ຽວນະ ຕັ້ງແຕ່ວັນທີ 1 ວັນທີ 1 ບໍ່ ຄົບມາ ມື້ນີ້ພໍດີຄົບ 3 ອາທິດທຸກຄົນ 3 ອາທິດໃນການທ່ຽວ. ໄປເລືອກອາຫານກິນນະທຸກຄົນ. ໃຫຍ່ດີເດ້. ຂອງຫວານ ມີແຕ່ອາຫານອິນເດຍເນາະ. ພາສຕ້າ ໂຣຕີ ເຂົ້າ. ຣາມາ ລາເຊລລາ. ນີ້ແມ່ນຫຍັງ? ຊັບນິລັນ ຖ້າວ່າອ່ານຜິດຂໍໂທດນະທຸກຄົນນະ. ຄາວາ ພານີ ມາຊາລາ. ມີແຕ່ອາຫານອິນເດຍທຸກຄົນ. ນີ້ແມ່ນຫຍັງ? ສະໄຕ ຊິກເກັນເຄີຣີ ໄກ່ ກະລີໄກ່. ນີ້ເປັນພວກຫຍັງເນາະ? ຂະໜົມບໍ? ລອງເບິ່ງ ເຮັດຈັ່ງໃດ? ປົນກັນຕິບໍ່ທຸກຄົນ? ລອງເນາະ. ເຂົ້າໂຄບຕິບໍ່ນີ້? ລອງ ບໍ່ຮູ້ຊິເຮັດຈັ່ງໃດ. ມີໝາກແຕງທຸກຄົນ. ເບິດແລ້ວບາດນີ້ ຕາຍແລ້ວ. ບໍ່ຮູ້ຊິກິນຫຍັງເນາະທຸກຄົນ ກິນໝາກໄມ້ເອົາຊະ. ແປກ ກິນໝາກແຕງຊະ. ພໍກິນໄກ່ KFC ໂອ້ ໄອເດ້ທຸກຄົນ ກິນໄກ່ KFC ມາແດ່ແລ້ວເນາະ. ໂທເມໂຕ້ຊຸບ ກິນພວກຂອງຫວານເອົາຊະ. ຂະໜົມເບິ່ງ ລອງເບິ່ງ. ນີ້ໜ້າຈະເປັນນ້ຳອ້ອຍນະທຸກຄົນ ເປັນກ້ອນເລີຍ. ນີ້ໜ້າຈະເປັນນ້ຳຫວານນະທຸກຄົນ. ບຣາວນີ ມີເຄັກ ເອົາລະ ນີ້ແມ່ນຫຍັງອັນນີ້? ມີເຄື່ອງປຸງຫຼາຍນະທຸກຄົນ ອາຫານອິນເດຍເບິ່ງ ຫຼາຍໆ. ເຮົາບໍ່ຮູ້ວ່າເຂົາເຈົ້າກິນຈັ່ງໃດນະນີ້ ງົງເລີຍເນາະ ເຮົາງົງເລີຍ. ນີ້ໜ້າຈະເປັນພາສຕ້າ ທອດເທີດກໍບໍ່ມີເນາະ ລາວຢູ່ນີ້. ຊອກສ້ອມບໍ່ເຫັນເນາະ ຈັກຢູ່ໃສ. ໄດ້ມາຈັກແມ່ນຫຍັງກ່ອນ ຄົນບໍ່ໄດ້ຮູ້ເລີຍ. ມັນມີກາເຟນ້ຳດື່ມໃຫ້ເນາະ ຢູ່ນີ້ ແລ້ວກະນ້ຳດື່ມເຢັນ. ເອີຍ ບໍ່ມີໂຄກເວີຍ ຢູ່ນີ້. ແລ້ວກະມີແຕ່ອາຫານອິນເດຍ. ສະຫຼຸບກໍຄືກົບກິນໄດ້ແຕ່ຂອງຫວານ. ເອົາ ໄດ້ມາແລ້ວທຸກຄົນ. ອັນນີ້ກໍເປັນລາວຢູ່ນີ້ເນາະ. ອັນນີ້ຈັກແມ່ນຫຍັງ ບໍ່ຮູ້ຄືກັນເນາະທຸກຄົນ. ໃຜຮູ້ຄອມເມັນມາແດ່ ລອງກິນ ມິກເນາະ. ລົດຊາດຈືດ ມັນຕ້ອງໃສ່ແຈ່ວຫຍັງ ແຕ່ເຮົາບໍ່ຮູ້ວ່າຕ້ອງໃສ່ກັບແຈ່ວຫຍັງ. ກອບ ເຄັມ ມີຜົງເຄື່ອງເທດເຂົາເຈົ້າທຸກຄົນ ແຕ່ງ. ອັນນີ້ຈັກແມ່ນເມລອນຫຼືບໍ່? ເມລອນ. ໂອ້ຍ ທຸກຄົນ ຄືວ່າຂອງຫວານ. ອັນນີ້ແມ່ນດອງເລີຍທຸກຄົນ. ຈ້ຳເກືອເອົາຊະ. ເປັນເວຈິເທຣຽນເນາະທຸກຄົນ. ຍັງອັນນີ້ ລອງເບິ່ງ. ກິນອັນນີ້ກໍໂອເຄ. ເມື່ອກ່ອນທີ່ເຂົ້າມາລາວນະທຸກຄົນ ພວກເຮົາກິນ KFC ໄປເຊັດໜຶ່ງ ກໍເລີຍບໍ່ຫິວຫຼາຍ ກົບກໍເລີຍເລືອກກິນຂອງຫວານນະທຸກຄົນ. ອະລ່ອຍນີ້ແຊບ. ຍັງເຫຼືອອີກສາມຕອນ ລອງເອົາມາກິນເບິ່ງ. ຈັກແມ່ນຫຍັງ ໜ້າຈະໄປທອດແລ້ວໄປຊຸບນ້ຳຕານນະທຸກຄົນ. ມີຄວາມແບບໜືດ ໜືດແບບຕິດແຂ້ວ ແລ້ວກໍຫວານຈີດ. ຟ້າວກິນຄາຄໍ. ໂອ້ ຫວານຈີດ. ເອື້ອຍຕຸ້ຍວ່າເຄື່ອງດື່ມພວກອັນຊອບດຣິງ ພວກສະໄປ ໂຄກ ອີ່ຫຍັງມີເນາະ ຢູ່ເຄົາເຕີບາຊັ້ນ. ເອົາໄປເອົາກ່ອນທຸກຄົນ. ນີ້ເນາະທຸກຄົນ ມີລາຄາດ້ວຍ. Hello, the soft drink is free? Yeah, everything is free. Oh, okay. Thank you. ຖາມກັນເນາະທຸກຄົນ ເພາະເຫັນຢູ່ນີ້ມີເປັນເມນູເງິນ ເປັນຊອບດຣິງຢູ່ຫັ້ນ. Hi. ແລ້ວວ່າ Hi. Can I have orange juice? Yeah. Okay. Can I have Coke? Two. Okay. ໄຂໃຫ້ພ້ອມເນາະ ເຂົາເຈົ້າຢ້ານເອົາຂຶ້ນຍົນເດ້ທຸກຄົນ. ມັນຈະມີເນາະ ນ້ຳດື່ມນີ້ຟຣີເນາະ ອັນນີ້ກໍຟຣີຄືກັນ ແຕ່ວ່າຕ້ອງໄດ້ບອກພະນັກງານ ກໍໂອເຄເດ້. ວ່າຊິເອົາອອເຣນຈູສ ແຕ່ເບິ່ງຊົງຄືຊິດົນເນາະ ເອົາໂຄກເອົາເລີຍຊະທຸກຄົນ. ກໍດີນະ ເຮັດຈັ່ງຊີ້ເນາະ ກໍດີ ແບບຜູ້ໃດຊິເອົາ ເອົາ ບໍ່ໃຫ້ອັນນັ້ນອີກ ຕ້ອງໄຂໃຫ້ ຄວາມໝາຍຄື ຂ ຂ້ອຍໃຫ້ເຈົ້າ ເຈົ້າຕ້ອງກິນໃຫ້ເບິດ ເພາະເຫຼົ້າໝ່ອງອື່ນກໍເອົາຂຶ້ນໃສ່ກະເປົາເພື່ອນເດ້ ກັນເນາະ. ແຕ່ຜູ້ໃດທີ່ມີແກ້ວນ້ຳກໍໂອເຄເດ້ເນາະ ເກັບຄວາມເຢັນຖອກໃສ່. So good. ທຸກຄົນ ຕອນນີ້ 12 ໂມງເນາະ ພວກເຮົາກໍນັ່ງ ພາກັນນັ່ງຖ້າ ກໍຊິພາກັນອອກໄປແລ້ວ. ນີ້ເນາະທຸກຄົນ ເຫຼົ້າຢູ່ອິນເດຍ ນິວເດລີ ເຕັມ 10 ເຮົາໃຫ້ແຕ່ສອງໜຶ່ງ. ເອົ້າ ມັນບໍ່ມີອາຫານ ເມືອງເຂົານະ ມັນບໍ່ມີອາຫານ ເຈົ້າກໍຕ້ອງແບບ ມີ ມີແຕ່ພາສຕ້າ ລາວສ໌ ເຮົາວ່າລາວສ໌ ຄິດວ່າເມືອງເດລີ ບໍ່ແມ່ນເມືອງເດລີ ຄວາມໝາຍວ່າລາວສ໌ນີ້ນະ ມີແຕ່ພາສຕ້າ. ເອີຍ ຕຸ້ຍໃຫ້ເທົ່າໃດ? ໂອ້ໂຫ ວັນນີ້ມັນກວ້າງ ມັນນັ່ງຫຼິ້ນໄດ້ ໃຫ້ຄະແນນມັນ 5 6 ຊະ 5 6 ແຕ່ກົບໃຫ້ສອງເນາະທຸກຄົນ ເພາະວ່າເຮົາໄປເຈີຢູ່ສີລັງກາ ເຫັນບໍ່? ມັນຍັງມີແບບອາຫານເຂົາເຈົ້າ ແລ້ວກະອັນອື່ນນຳຫັ້ນນະ ອາຫານແບບພວກຢູໂຣບນຳນະ ອັນນີ້ມີແຕ່ອາຫານເຂົາເຈົ້າຢ່າງດຽວ. ບໍ່ຈື່ຊ້ຳ ໄປກິນຢູ່ສີລັງການຳບໍ່? ສີລັງກາ ໂຕເຮົາກິນສະເຕັກໄກ່ແຊບໆ ອັນນີ້ ນີ້ ໃຫຍ່ດີເນາະ ລາວ ຄັນບໍ່ມາກັບອ້າຍຕຸ້ຍນີ້ບໍ່ໄດ້ເຂົ້າເນາະ. ເວົ້າງ່າຍໆ ກະເພື່ອຄົນບໍ່ເຂົ້າໃຈ ລາວກະແມ່ນໝ່ອງກິນເຂົ້າ ແບບຈ່າຍເງິນເຂົ້າໄປ ໄປນັ່ງ. ຖ້າຜູ້ໃດບໍ່ມີເງິນເຂົ້າລາວ ກະຕ້ອງໄປຊື້ຂອງກິນຢູ່ຟູດຄອດ ອາຫານຢູ່ໃນເດີ່ນບິນ. ປ່ຽນມາເບິ່ງກັນ ເອົາ ທຸກຄົນ ອັນນີ້ກໍເປັນການຖ່າຍລາວໃຫ້ທຸກຄົນເບິ່ງເນາະ. ເຈີກັນຄລິບໜ້າເດີທຸກຄົນ. ກົບຊິໄປໃສຕໍ່? ຖ້າເບິ່ງເນາະທຸກຄົນ ຖ້າຕິດຕາມເດີທຸກຄົນ. ບາຍບາຍ.